ສຳລັບຄລິບນີ້ ນາຍບ້ານກໍຈະຂໍຝາກເຖິງພໍ່ຄ້າແມ່ຄ້າ ບໍ່ວ່າແຕ່ຍິງຫຼືຊາຍ ຂາຍເຄື່ອງອອນລາຍ ຫຼືດິນຈັດສັນ ບໍ່ວ່າແຕ່ຮ້ານລົດຈັກ ແລະ ຮ້ານຂາຍລົດໃຫຍ່. ລະຫວ່າງພວກເຈົ້າໂພສຂາຍຫັ້ນນະ ກໍມີຫຼາຍໆຄົນທີ່ສ່ອງແສງມາຫາຂ້ອຍ ເວົ້າໃຫ້ມັນມີມູນຄວາມຈິງແດ່ ຂ້ອຍເວົ້າເນາະ. ອັນນີ້ໄປຕົວະເຂົາວ່າລົດໃຫຍ່ຄັນນີ້ລາຄາ 150 ລ້ານ, ບາງຄັນກໍ 90 ປາຍລ້ານ. ບັດເຂົາຄອມເມັນຫາ ຫຼືເຂົາໂທຫາ ລາຄາບໍ່ແມ່ນລາຄານັ້ນ, ລາຄາ 100 ປາຍລ້ານແມ່ນ 200-300, ລາຄາ 90 ປາຍລ້ານແມ່ນ 200 ປາຍລ້ານ 300 ລ້ານ. ແມ່ນຊິໄປຕົວະເຂົາຫາສະແຕັກຫຍັງແນວນັ້ນ? ຄັນສົມມຸດວ່າ ໂອ້ ລົດຄັນນີ້ລາຄາ 250 ເດີ ວ່າຊີ້ ເຂົາໂທຫາ, ຄັນເຈົ້າຫຼຸດໄດ້ໃຫ້ເຂົາສ່ຳໃດເຈົ້າກໍຫຼຸດ, ຫຼຸດບໍ່ໄດ້ແລ້ວເຈົ້າກໍຂາຍລາຄານັ້ນ, ຄັນເຂົາເອົາບໍ່ໄດ້ແລ້ວເຈົ້າກໍບໍ່ຕ້ອງຂາຍເນາະ. ກໍຊິແມ່ນແນວນັ້ນແຫຼະບັດນະ. ອັນນີ້ໄປຕົວະເຂົາວ່າລາຄາ 95 ລ້ານ, ບັດເຂົາຖາມແທ້ໆ ບັດເຂົາໂທຫາຕາມເບີ ຫຼືເຂົາຄອມເມັນຫາ ພັດບໍ່ແມ່ນລາຄານັ້ນ ວ່າ 200-300 ມັນຊິຕົວະເຂົາເຮັດຫຍັງແນວນັ້ນ? ເວົ້າແນວໃດກໍແນວນັ້ນ ໂອ້ເນາະ. ຫຼືດິນຈັດສັນກໍຄືກັນ ວ່າຕອນນີ້ 85 ລ້ານເດີ, ຕອນນັ້ນ 95 ລ້ານ, ຕອນນີ້ລະແມ່ນ 20 ຄູນ 20 150 ລ້ານບໍຊີ້ 70 ລ້ານບໍ ຈັ່ງຊີ້. ບັດເຂົາຄອມເມັນຫາ ເຂົາໂທຫາ ມັນບໍ່ແມ່ນລາຄານັ້ນ ໄປແນວໃໝ່. ແມ່ນຊິຕົວະເຂົາເຮັດຫຍັງ? ເວົ້າເທົ່າໃດກໍເທົ່ານັ້ນ. ຊິເສຍເວລາໃຫ້ເຂົາພິມໄປຫາຕົວເອງເຮັດຫຍັງ? ຢາກໄດ້ຍອດໄລ ຢາກໄດ້ຍອດແຊ ຫຼືວ່າແນວໃດ? ເວົ້າແນວໃດກໍແມ່ນແນວນັ້ນເນາະ. ຕາມນາຍບ້ານເວົ້າແນວນີ້ ບໍ່ຕົວະບໍ່ຍົວະໃຜ. ສົມມຸດວ່າເຮົາຂາຍສິນຄ້າເນາະ ໂຕໃດດີເຮົາກໍວ່າດີ, ບໍ່ວ່າແຕ່ຊິເປັນເສື້ອຜ້າ ກໍມີຫຼາຍໆຄົນສ່ອງແສງມາ ສັ່ງເຄື່ອງນີ້ ບໍ່ວ່າແຕ່ໂສ້ງແຕ່ເສື້ອເນາະ ສັ່ງມານີ້ ເບິ່ງໃນເຟສໃນລາຍ ຄວາມງາມ ເອົາມາຮອດເຮືອນແຄ່ແລະແກະເບິ່ງວ່າຊັ້ນ ບໍ່ເປັນນຸ່ງເປັນຖື ອັນເຂົາເອີ້ນນົກປີດກິນເຂົ້າໄຮ່ຍັງດີກວ່ານັ້ນ. ແມ່ນຊິໄປເຮັດຫຍັງແນວນັ້ນເນາະ? ເຂົາກໍຫາເງິນດ້ວຍສຸຈະລິດ ນ້ຳເຫື່ອນ້ຳແຮງ ເຮັດໄຮ່ໄຖນາ ໄດ້ເຂົ້າແລ້ວໄປຂາຍ ເກັບເງິນເກັບຄຳໄວ້ ເພື່ອຊື້ເຄື່ອງນຸ່ງຂອງບິງ ເສື້ອນຸ່ງຫົ່ມ ຜ້າຫົ່ມຜ້າປູ ໝວກ ເສື້ອ ໂສ້ງ ສິ້ນເນາະ. ເຂົາກໍຢາກນຸ່ງອັນດີ ເຂົາກໍຈັ່ງຊື້ ເຂົາກໍຈັ່ງສັ່ງ. ບັດໂຄສະນາເຊັ່ນບັກງາມໆ ບັດມາສັ່ງມາ ມາຮອດເຮືອນແກະເບິ່ງແຄ່ແລະ ບໍ່ເປັນຕາສະແຕັກສັກໜ້ອຍ. ແນວນັ້ນກໍໄປຕົວະເຂົາ ຕົວະເຮັດຫຍັງ? ດີກໍວ່າດີ ບໍ່ດີກໍວ່າບໍ່ດີ. ນີ້ເບິ່ງຂ້ອຍນີ້ແມ່ນຄົນບໍ່ຕົວະນີ້ ນີ້ ຜູ້ໃດເອົາໄປກິນກໍດີໝົດ. ບໍ່ເຊື່ອຖາມແມ່ລູກຄ້າຂ້ອຍແຕ່ລະຄົນ. ຢາດີຕັງຊົງນີ້ ຊອງໜຶ່ງ 75 ພັນ ຕ່າງແຂວງຂ້ອຍມີເກັບປາຍທາງ. ຜູ້ໃດເອົາໄປກິນບໍ່ເຄີຍມີບັນຫາຫຍັງ ບໍ່ໄດ້ຄະລຳຂອງດອງປາແດກນີ້ ກິນຍາມໃດກໍໄດ້ ສະດວກສະບາຍ ກິນງ່າຍ ບໍ່ຂົມບໍ່ຂິວນີ້. ອັນນີ້ແຫຼະເຂົາວ່າບໍ່ຕົວະນີ້ ບໍ່ຕົວະອັນນີ້ນະ. ຊິໄປຕົວະເຂົາເຮັດຫຍັງ? ລາຄາໃດກໍວ່າລາຄານັ້ນ. ຄັນເຈົ້າ ສົມມຸດວ່າ ໂອ້ ຂ້ອຍຂາຍລົດໃຫຍ່ເນາະ ຂ້ອຍຂາຍລົດໃຫຍ່ ຄັນນີ້ 95 ລ້ານເດີ. ລູກຄ້າໂທໄປ ອາໂລ 95 ລ້ານແທ້ບໍ່? ໂອ້ ຂ້ອຍຂໍຫຼຸດແດ່ເດີ 85 ໄດ້ບໍ່? ຄັນເຈົ້າຫຼຸດໄດ້ເທົ່າໃດເຈົ້າກໍຫຼຸດ ຫຼຸດບໍ່ໄດ້ເທົ່າໃດເຈົ້າກໍເວົ້າ ສ່ຳເຈົ້າເວົ້າ ເຂົາເອົາໄດ້ເຂົາກໍເອົາ ເອົາບໍ່ໄດ້ແລ້ວເຂົາກໍບໍ່ເອົາ. ອັນນີ້ວ່າ 95 ລ້ານ ບັດເຂົາໂທໄປຫາ ແຊັດໄປຫາ ແຄ່ແລະ ມັນບໍ່ແມ່ນລາຄານັ້ນ ຈົນວ່າຮອດ 200-300 ຊິໄປຕົວະເຂົາຫຍັງ ເສຍເວລາຫຍັງ? ຢາກໄດ້ຍອດໄລຍອດແຊຫຼືເນາະ? ດິນຈັດສັນກໍຄືກັນ ມີບາງເຂດ ບາງບ່ອນ ບາງບຸກຄົນ ບາງບໍລິສັດນີ້ກໍເປັນແນວດຽວນີ້ ວ່າຕອນໜຶ່ງ 85 ລ້ານ ຕອນ 70 ລ້ານ ຕອນ 35 ລ້ານ ຕອນ 40 ລ້ານ ບັດເຂົາຄອມເມັນໄປຫາ ໂທຫາ ແຄ່ແລະ ບໍ່ແມ່ນລາຄານັ້ນ ໄປແນວໃໝ່. ຢ່າໄປຕົວະ ຕົວະຕາຍຫາແຕກຫຍັງເດີ. ຝາກສ່ຳນີ້ແຫຼະ ນາຍບ້ານເວົ້າຄວາມຈິງ ບໍ່ຕົວະ ບໍ່ຫຼອກລວງ ບໍ່ໂກງໃຜ. ນາຍບ້ານແທ້ ມີແນວໃດເວົ້າແນວນັ້ນ. ນາຍບ້ານບໍ່ເຄີຍຕົວະໃຜ ເວົ້າຄວາມຈິງ. ຄັນຕົວະນີ້ ລູກບ້ານຊິບໍ່ເຊື່ອ ເຂົາຊິໂຈມຕີ ເຂົາຊິດ່າເຮົາ. ຄັນບໍ່ດີ ເຂົາບໍ່ເອົາເປັນນາຍບ້ານເດີ. ຂ້ອຍບໍ່ເຄີຍຕົວະໃຜ ມີແນວໃດເວົ້າຄວາມຈິງເນາະ ຢ່າໄປຕົວະເຂົາເດີ. ຝາກສ່ຳນີ້ແຫຼະເນາະ ບໍ່ແມ່ນດ່າອັນນີ້ນະ ເພື່ອຕັກເຕືອນໃຫ້ທຸກຄົນເປັນການລະບຽບຮຽບຮ້ອຍເນາະ ໃຫ້ເປັນຫູເປັນຕານຳກັນ ມີແນວໃດເວົ້າແນວນັ້ນເນາະ ບໍ່ມີແລ້ວກໍບໍ່ເວົ້າ ບໍ່ຕົວະບໍ່ຍົວະກັນ. ເຂົາກໍເງິນ ເຮົາກໍສິນຄ້າ ເຮົາກໍເຄື່ອງ ເຂົາກໍຂອງເນາະ ພີ່ໆນ້ອງໆກັນ ຢາກສ້າງຄວາມຮັກແພງ ເຕືອນເພື່ອຄວາມຫວັງດີ. ອັນນີ້ບໍ່ແມ່ນດ່າເດີ. ສ່ຳນີ້ລະ ນາຍບ້ານພັກຜ່ອນກິນນ້ຳກ່ອນ.